ປາດຕະ ພີ່ນ້ອງເອີຍ ພໍດີໄດ້236 ສອບ ພີ່ນ້ອງເອີຍ 236 ກັບລອບກ່ອນ 260 ປາຍເນາະ 60 ປະມານ 500 ເນາະ ພີ່ນ້ອງ ລວມ ຍັງບໍ່ທັນແລ້ວນະ ຊິໄດ້ຢູ່ 500 ປາຍ ລວມໝົດນາລາວທົ່ງ. ສະບາຍດີພີ່ນ້ອງ ສະບາຍດີ FC ສູ່ຜູ້ທຸກຄົນເນາະ. ມື້ນີ້ອອກງານອີກເນາະພີ່ນ້ອງ ເຈີງານໃຫຍ່ເນາະ ຮັບ 200 ປາຍຂຶ້ນພີ່ນ້ອງເອີຍ 200 ປາຍກວ່າສອບເນາະ. ເພາະວ່ານາພໍ່ຕາໄຄນີ້ ຂ້ອຍພົ່ນໃຫ້ເດ້ພີ່ນ້ອງເນາະ ເທື່ອໜຶ່ງເນາະ ນີ້ ອັນນັ້ນທີ່ລາວໄດ້ຫຼາຍກວ່າໝູ່ເນາະ ທີ່ວ່າໄດ້ 200 ປາຍສອບ ພົ່ນລອບແລກເນາະ ພົ່ນລອບແລກ ກັບລອບແລກຫັ້ນໄດ້ 30 ປາຍເນາະ ລອບສອງຫັ້ນ 200 ປາຍ ຄຸຍລວມກັນສອງເທື່ອ ບໍ່ໄດ້ເປັນ 260 ເນາະ 260 ປາຍ. ນີ້ມາອີກເນາະ ກອງນີ້ ສອງກອງນີ້ ກໍຮັບ 200 ສອບພີ່ນ້ອງ 200 ຂຶ້ນເນາະ 200 ປາຍເນາະ. ແລ້ວກໍຍັງບໍ່ທັນແລ້ວອີກໃນນາລະ ຍັງບໍ່ທັນແລ້ວ ຍັງບັກຫຼາຍຢູ່ພີ່ນ້ອງເອີຍ. ເອົາ ຖືວ່າເອົາໃຫ້ ຮັບ 500 ປາຍນະ 500 ປາຍພີ່ນ້ອງເອີຍ ນາລາວສຸດຂະໜາດ ສຸດກວ່າໝູ່ນະ ບ້ານນາໄນພີ່ນ້ອງເອີຍ ເຂົາຄວາມຫຼາຍ ຮະ ຍັງຊຸມລົບເດ້. ອ່ະ ກໍດຽວມາເບິ່ງກັນພີ່ນ້ອງ ວ່າອັນນັ້ນຊິໄດ້ຈັກສອບເນາະ. ໄດ້ເລີ່ມແລ້ວເນາະພີ່ນ້ອງ. ເອົາສອງກອງເນາະ ບັກໃຫຍ່ພີ່ນ້ອງ. ເລີ່ມປັ່ນນີ້ປະມານ 7 ໂມງເຊົ້າເນາະພີ່ນ້ອງ. ອັດ ກໍບໍ່ໄດ້ປັ່ນເດີເນາະພີ່ນ້ອງ ຍັງຊິພາກິນເຂົ້າກິນນ້ຳຢູ່ເນາະ ກິນເຂົ້າເຊົ້າພີ່ນ້ອງເອີຍ. ໂອ້ໂຫ ເບິ່ງຕິພີ່ນ້ອງ ເຂົ້າ 200 ປາຍບໍ່ໂດດເນາະ. ມີແຕ່ເຂົ້າມາໂຮມຢູ່ໜ້າພໍ່ຕາໄຄນີ້ເບິດເນາະ. 400 400 ເດ້. ເອົາບໍ່ທັນແລ້ວ ບໍ່ 30 ປາຍສອບແລ້ວເນາະພີ່ນ້ອງ. 30 ປາຍສອບແລ້ວ. ຖ່າຍເດີ ຖ່າຍເດີ ແຕ່ວ່າເນາະ. ໂອ້ ມາເມື່ອໃດລະ? ຄົນເຂົ້ານຳຂ້ອຍນະ ອອກທີວີນຳນະ ອອກທີວີນຳ. ໂອ້ ພີ່ກະຕິກພີ່ນະ. ໄດ້ 50 ເລີຍເນາະພີ່ນ້ອງເນາະ 50 ສອບແລ້ວ. ກອງນີ້ຊິໄດ້ຢູ່ 100 ປາຍພີ່ນ້ອງເອີຍ. ວ່າຊິປ່ຽນມາເອງເນາະ ບໍ່ເນາະ ບໍ່ປ່ຽນບໍ່ ຊິເອົາຜູ້ລະກອງເລີຍບໍ່? ຕອນນີ້ພັກກິນເຂົ້າເນາະພີ່ນ້ອງເນາະ ໄດ້ປະມານ 70-80 ສອບນີ້ນະ. ມັນບໍ່ກິນອັນນີ້ເນາະ ຜົງເນາະ. ກ້ອຍປາ ກ້ອຍປາ. ມາ ມາພີ່ນ້ອງ ກິນເຂົ້ານຳກັນ. ກໍເທົ່າຜູ້ເວົ້າອັນນັ້ນ ສຽງເພິ່ນຍິງເນາະ ອ້າຍ ມັນຍິງໄດ້ຫຼາຍ ແບບເຄິ່ງຕອກ ເຂົ້າເບິດບໍ່ລູກ? ບ່ວງເຮີ້ຍ ບ່ວງ ເອົາໄປແດ່ຕັ້ງຫຼັງ ໄຂອອກມາຕິ ເບິ່ງນີ້ມຸ້ຍ ເດ້ ນີ້ລະບ່ວງ. ຕອນນີ້ກໍຊິແລ້ວແລ້ວພີ່ນ້ອງເອີຍ ກອງໃຫຍ່ເນາະ ເຫຼືອກອງນີ້ບາດນີ້ ກໍພໍປານກັນນັ້ນແຫຼະພີ່ນ້ອງ. ດຽວມາລຸ້ນກັນວ່າຊິໄດ້ຈັກຮ້ອຍເນາະ 200 ບໍ່ຫຼຸດນະພີ່ນ້ອງເອີຍ. ກອງແລກແລ້ວເນາະພີ່ນ້ອງ ໄດ້ 150 ປາຍສອບເນາະ ໄດ້ 150 ເລີຍພີ່ນ້ອງ. ນີ້ກໍເລີ່ມກອງນີ້ມາໄດ້ 10 ກວ່າສອບແລ້ວເນາະ. ດຽວມາດູກັນວ່າຊິໄດ້ຈັກສອບ 200 ບວກກັນແລ້ວນະພີ່ນ້ອງເນາະ ລວມສອງກອງ. 150 150 ປາຍ 160 ໄດ້ລວມໝົດ. ຕອນນີ້ກໍ 10 ໂມງເນາະພີ່ນ້ອງ. ແລ້ວນີ້ປະມານ 11 ໂມງນະ. ນີ້ຮຽບຮ້ອຍເນາະພີ່ນ້ອງ. ປາດຕະ ພີ່ນ້ອງເອີຍ ພໍດີໄດ້ 200 236 ສອບພີ່ນ້ອງເອີຍ 236 ກັບລອບກ່ອນ 260 ປາຍເນາະ 60 ປະມານ 500 ເນາະພີ່ນ້ອງ ລວມ ຍັງບໍ່ທັນແລ້ວນະ ຊິໄດ້ຢູ່ 500 ປາຍ ລວມໝົດໜ້າລາວທົ່ງ 500 ປາຍສອບພີ່ນ້ອງ. ໂອ້ ຕຶງເກີນພີ່ນ້ອງເອີຍ. ໂອ້ ລົດຝົນເຮົາກໍຊິເອົາ 11 ສອບເນາະພີ່ນ້ອງ 236 ເອົາ 11 ກໍພໍລະ. ຄັນວ່າອັນນີ້ກໍເອົາ 11 ສອບເຄິ່ງເນາະ ຄັນວ່າຕາມອັນນີ້ມັນດີໆນະ ເອົາຊ່ຳ 11 ສອບກໍພໍລະ. ລົດລະບັດນີ້ ລົດຊິມາເອົາເນາະ ເອົາລົດກະບະມາເອົາໄດ້ບໍ່ວະ? ກໍຊິໄດ້ຢູ່ເນາະ. ໄປພີ່ນ້ອງ ດຽວຊິໄປງານຕໍ່ແລ້ວນີ້ພີ່ນ້ອງເອີຍ 236. ຕອນນີ້ເຮົາກັບມາເຮືອນເນາະພີ່ນ້ອງ ມາຖອດປາລົດຝົນໃໝ່ນີ້ເນາະ ຍັງຊິໄປງານຕໍ່ພີ່ນ້ອງ. ດຽວເຮົາໄປເອົາເຂົ້າຄາລົດຝົນເຮົາກ່ອນເນາະພີ່ນ້ອງ. ມັນທີ່ເຕັມແບບມັນຕ້ອງມີລົດສອງຄັນພີ່ນ້ອງເອີຍເນາະ. ໄປຂີ່ເອົາຊາເລັ້ງ ຊາເລັ້ງເບິດຢູ່ດອກ. ເອີ ຂອງບ່າວກົນກໍຫົກເຈັດແປດສິບ ກໍ 32 ກໍໃສ່ອັນນີ້ມານຳ ບໍ່ແມ່ນຍາກດອກ. ບັດເຂົາແກ່ມາກໍໃຫ້ເຂົາແກ່ມາໃຫ້ນຳ ສອບສອງສອບຫັ້ນນະ ບໍ່ເປັນຫຍັງດອກ. ໄປພີ່ນ້ອງ ດຽວໄປເອົາເຂົ້າຄາລົດຝົນກ່ອນ. ຕັດພາບຕອນເອົາເຂົ້າມາເນາະພີ່ນ້ອງ ກໍເອົາ 10 ສອບເນາະ. ປົກກະຕິວ່າຊິເອົາ 11 ປາຍພຸ້ນແຫຼະ ເພິ່ນວ່າເອົານຳ 10 ສອບ 10 ສອບກໍ 10 ສອບເນາະພີ່ນ້ອງ ເພາະວ່າເພິ່ນກໍພົ່ນນຳຫຼາຍເທື່ອ 10 ສອບ. ແຕ່ໜ້າລາວກໍໄດ້ 20 ປາຍສອບ 400 500 400 500 ລວມໝົດພໍດີ 500 ປາຍໜ້າລາວ. ເບິດບ້ານນາໃນ ມີແຕ່ລາວນາຫຼາຍໆກວ່າໝູ່. ເພິ່ນຍັງບໍ່ທັນຮ້ອຍລະ ເອີຍ ບໍ່ທັນແລ້ວລະ. ຮະ ມັນຍັງຫຼາຍເຕີບເລີຍ ຍັງເຂົ້າລົງ ບໍ່ ໄດ້ 500 ປາຍ ຍັງບໍ່ທັນໄດ້ແລ້ວຢູ່. ອ່ະ ດຽວແບກເຂົ້າກ່ອນພີ່ນ້ອງ.